ເນາະ ເຮົາມີໄຟລ໌ GPS ຫັ້ນແລ້ວ ເຮົາຈະເຂົ້າໄປ add XY data ເນາະ ຄືເກົ່າເນາະ ໄປຊອກຫາໄຟລ໌ເຮົາເຊບໄວ້ຢູ່ໃສ. ກໍລະນີຂ້ອຍ connect folder ແລ້ວ ມັນຈະເຫັນໄຟລ໌ຢູ່ນີ້ເນາະ ໄຟລ໌ເຮົາ ບໍ່ ໂອ້ GCP ແມ່ນລະ ແລ້ວກະອັນນີ້ແມ່ນຊີດທີ່ເຮົາເລືອກມາເນາະ. ຖ້າເຮົາເຊບເປັນ XY ມັນຈະເລືອກໃຫ້ເຮົາໂດຍອັດຕະໂນມັດເລີຍເນາະ ແລ້ວເຮົາກໍໂອເຄ ໂອເຄອີກເທື່ອໜຶ່ງ ໄຟລ໌ມັນຈະເຂົ້າມາຫາເຮົາເນາະ ຈຸດທີ່ເຮົາເອົາເຂົ້າໄປ ມັນອາດຈະນ້ອຍໆ ເຮົາບໍ່ເຫັນ ເຮົາເຮັດໃຫ້ມັນໃຫຍ່ຂຶ້ນ ເຫັນບໍ່? ອັນນີ້ແມ່ນຈຸດຄ່າທີ່ເຮົາເອົາເຂົ້າມາ ສອງ ສີ່ ຫົກຈຸດເມື່ອກີ້ນີ້ເນາະ. ແລ້ວບາດນີ້ ໄຟລ໌ນີ້ນີ້ ມັນບໍ່ທັນເປັນເຊບໄຟລ໌ເທື່ອ ເຮົາຈະປ່ຽນໄຟລ໌ໂຕນີ້ນີ້ນະ ໃຫ້ເປັນເຊບໄຟລ໌ດ້ວຍການໄປ convert ເນາະ export data ເນາະ. ແລ້ວເຮົາໄປເຊບຢູ່ບ່ອນໃດ? ເຮົາຢາກເຊບ ເຮົາໄປເຊບໃສ່ຢູ່ບ່ອນເຊບໄຟລ໌ connect ບໍ່ໄດ້ເນາະ ບໍ່ເຫັນກໍ connect ໃໝ່ເນາະ. ບໍ່ແມ່ນ ຕ້ອງໄປປ່ຽນເປັນອັນ Excel ໂຕ 2000 ອັນນັ້ນ. ແມ່ນ ຕ້ອງປ່ຽນ ມັນຍັງເປັນໂຕເວີຊັນອັນນັ້ນ. ເຮົາເຊບໃສ່ນີ້ແລ້ວເຮົາປ່ຽນຊື່ໄຟລ໌ເຮົາເນາະ ໂອ້ ໂອ້ ຢ່າ ໂອ້ ມັນ project ບໍ່ໄດ້ location ຕົວຢ່າງເນາະ convert ໃໝ່ ເປັນ 2097 2003 ເນາະ. ເຫັນບໍ່? ໄຟລ໌ທີ່ເຮົາເຊບມາມັນຈະອອກມາ. ກໍຊິປ່ຽນຊື່ວົງມົນສີແດງຕົວຢ່າງເນາະ. ໂອເຄ ເນາະ ຖືວ່າໄຟລ໌ທີ່ເຮົາເຮັດແລ້ວ ເຮົາໄປເບິ່ງ ສາມາດເບິ່ງຕາຕະລາງ ເຫັນບໍ່? ຕາຕະລາງຕົວນີ້ມັນຈະມາເປັນເຊບໄຟລ໌ແລ້ວເນາະ. ເຮົາສາມາດເອົາຊື່ທີ່ເຮົາໃສ່ຢູ່ນີ້ມາເປັນເລເບວໄດ້ ເຫັນບໍ່? ຕົວຢ່າງວ່າເຮົາກໍໄປເຂົ້າເລເບວຟີເຈີ ເຫັນບໍ່? ມັນຈະອອກມາຊື່ ແຕ່ວ່າຊື່ນີ້ ຖ້າຢາກໃຫ້ຕົວໜັງສືໃຫຍ່ ເຮົາກໍເຂົ້າໄປແກ້ໄຂຄືເກົ່າຫັ້ນ ເຫັນບໍ່? ຕົວໜັງສືປ່ຽນເປັນຕົວສີແດງ ຕົວຢ່າງວ່າ ເປັນໜັງສືໃຫ້ມັນໃຫຍ່ຂຶ້ນເນາະ. ໂອເຄເນາະ ອັນນີ້ແມ່ນຫົກຈຸດທີ່ເຮົາເອົາເຂົ້າມາ ສອງ ສີ່ ຫົກຈຸດ ຢູ່ໃນຕາຕະລາງຫັ້ນເນາະ. ຖືວ່າສຳເລັດການນຳເຂົ້າຈຸດ GPS.